ສະບາຍດີພີ່ນ້ອງ ສະບາຍດີ ຕອນທ່ຽງໆ ພີ່ນ້ອງ ທາສີ ໄລ່ທາສີແຕ່ເຊົ້າ ແລ້ວກໍເກັບງານພີ່ນ້ອງ ເກັບສີພີ່ນ້ອງ ເກັບສີ ທາສີ ເກັບສີ. ເຕ້ກະໄລ່ທາສີເກັບສີພີ່ນ້ອງ ອະນາໄມ ເຊັດຖູໄປນຳພີ່ນ້ອງ ໄລ່ອະນາໄມ ແລ້ວກະໄລ່ເກັບສີໄປເລື້ອຍໆ ພີ່ນ້ອງ ເພາະວ່າມໍ່ໆ ພີ່ນ້ອງ ໄດ້ຂຶ້ນ ຟັງເບິ່ງວ່າຊິໄດ້ຂຶ້ນຫຼືບໍ່ໄດ້ຂຶ້ນພີ່ນ້ອງ. ທາສີພີ່ນ້ອງ. ດ້ານນອກເຕ້ໆ ກະຊິເກັບສີພີ່ນ້ອງ ເກັບສີກັນເປື້ອນ ໂຕອັນລະບຽງເຮົາພີ່ນ້ອງ ລະບຽງ ແລ້ວກະລະບຽງສອງຂ້າງພີ່ນ້ອງ. ພາບເບິ່ງນີ້ນຳ ເຮົາຊິເອົາສີໂຕເຮືອນພີ່ນ້ອງທາໃສ່ ເພາະວ່າສີໂຕເຮືອນມັນເປື້ອນ ເຮົາກໍເຊັດ ເອົານ້ຳເຊັດອອກໄດ້ພີ່ນ້ອງ ສີໂຕເຮືອນນີ້. ມື້ນີ້ຊິເກັບສີດ້ານນອກນຳພີ່ນ້ອງ ແລ້ວກະອ່າງປາກະສີໂຕຊື້ມາພີ່ນ້ອງ ໂຕແທ້ທາກັນເປື້ອນພາຍໃນພີ່ນ້ອງ ເຮົາກໍມານຳໃຊ້ທາອ່າງປາເຮົານຳພີ່ນ້ອງ. ທາສີອ່າງປານຳພີ່ນ້ອງ ຊ່ວງນີ້ເກັບງານສີອະນາໄມພີ່ນ້ອງ ລອບຂ້າງ ເຮົາກໍຊິທາສີມື້ນີ້ ທາສີກັນເປື້ອນ ສີອ່າງປາກັບສີໂຕນີ້ ໂຕຊື້ມາໃໝ່ພີ່ນ້ອງ. ຊ່ວງເຊົ້ານີ້ກໍເກັບບລັອກ ເກັບຫີນແຕກ ຫີນແຕກເຮົາກໍໄປເທໃສ່ຫຼັງ ອັນຫົນທາງພີ່ນ້ອງ ຫີນແຕກ ໄວ້ໃຫ້ບັດຍາມຝົນມັນເປັນຫຼຸບມັນເປັນບໍ່ ເຮົາກະເທມ້ຽນພີ່ນ້ອງ ເສີມສ້າງອະນາຄົດຄືກັນໂຕນີ້ພີ່ນ້ອງ ເຮົາກໍຊິໄດ້ເທທາງ ແຕ່ເຮົາຊິໄລ່ໂຕນີ້ກ່ອນພີ່ນ້ອງ ມື້ນີ້ ເອົາໄມ້ເກັບໄປນຳພີ່ນ້ອງ. ໂຕນີ້ຊິທາສີ ໂຕນີ້ກໍໄດ້ເຄິ່ງໜຶ່ງແລ້ວພີ່ນ້ອງ ສີອ່າງປາເຮົາ ລໍຕິດຕາມເບິ່ງພີ່ນ້ອງ ໜ້າຕາຊິອອກມາແບບໃດ ທາແລ້ວພີ່ນ້ອງ. ສີເຮົາກໍມາດ້ານຫຼັງພີ່ນ້ອງ ເສົາເຮົາກໍທານຳພີ່ນ້ອງ ໃຫ້ມັນລະອຽດພີ່ນ້ອງ ໃຫ້ມັນລຽບ ແລ້ວກໍເສົາ ສາມເສົາພີ່ນ້ອງ ເສົານີ້ກໍທານຳ ໄລ່ທາໃຫ້ມັນລະອຽດພີ່ນ້ອງ ງາມເລີຍບັດນີ້ ເສົາເຮົາກໍ ສີໂຕຊື້ມາມື້ວານນີ້ພີ່ນ້ອງ. ເຮົາເກັບມ້ຽນແລ້ວພີ່ນ້ອງ ມື້ອື່ນກໍໃຫ້ເຈົ້າເພິ່ນລ້າງທາງດ້ານໜ້າພີ່ນ້ອງ ອະນາໄມ ຄາບສີຄາບປູນພີ່ນ້ອງ 60,000 ສີອ່າງເຮົາກໍທາແລ້ວລະພີ່ນ້ອງ. ທຳອິດວ່າຊິທາກັນເປື້ອນພີ່ນ້ອງ ຢຸດກ່ອນວ່າມື້ອື່ນຊິລ້າງ ຢ້ານສີ ຢ້ານນ້ຳເປື້ອນມັນຖືກສີ ກໍເລີຍທາແຕ່ອ່າງປາວຽນກ່ອນ. ມື້ນີ້ປັດຈຸບັນລຸຍລ້າງໜ້າບ້ານພີ່ນ້ອງ ເກັບໄປແລ້ວໃຫ້ມັນສະອາດ. ພວກຄາບສີຄາບປູນ ແຕ່ງສວນໜ້ອຍໜຶ່ງພີ່ນ້ອງ ກ່ອນຊິອະນາໄມພີ່ນ້ອງ ອະນາໄມທາງເທິງກະແຕ່ງສວນໜ້ອຍໜຶ່ງ. ເຮົາເກັບຫີນມາວາງໃສ່ພີ່ນ້ອງ ໃຫ້ມັນເປັນອັນນະ ວາງແບບທຳມະຊາດ ແລ້ວກໍຫາກົກໄມ້ມາປົງໃສ່ພີ່ນ້ອງ. ເກັບຫີນ ຫີນມັນ ຫີນພູຫີນຜາ ເຂົາລະເບີດມາພີ່ນ້ອງ ເກັບມາ ເກັບມາແລ້ວກໍເຮັດ ປ່ວນປົງກົກໄມ້ພີ່ນ້ອງ ດອກໄມ້ງາມໆມາປົງໃສ່. ອັນນີ້ເຮົາກໍຊິປູກດອກໄມ້ທາງໜ້າພີ່ນ້ອງ ໂຕນີ້ ນີ້ປະມານນີ້ພີ່ນ້ອງ. ເຮົາຊິຫາດອກໄມ້ງາມໆມາເອທາງໜ້າພີ່ນ້ອງ. ໂຕນີ້ເຮົາກໍຊິປັບກ່ອນພີ່ນ້ອງ ປັບດິນດີໆກ່ອນ ແລ້ວກໍຫາດອກໄມ້ມາປູກໃສ່ພີ່ນ້ອງ. ສີມື້ອື່ນຈັ່ງໄດ້ທາພີ່ນ້ອງ ໃຫ້ເພິ່ນອະນາໄມກ່ອນ ດ້ານໂຕເທິງພີ່ນ້ອງ ໃຫ້ເພິ່ນ ລ້າງດີໆ ຮຸກດີໆ ພີ່ນ້ອງ. ອັນນີ້ກໍເປັນຫີນອ່ອນພີ່ນ້ອງ ມັນແຕກ ໂຕມັນໃສ່ບໍ່ການໄດ້ ກໍມາຢາຍໆ ເອແຖວອ່າງປາພີ່ນ້ອງ. ມີແຕ່ວ່າໄອເດຍເຮົາຊິເຮັດອອກມາແບບໃດພີ່ນ້ອງ. ສວນໜ້າບ້ານ ມີອ່າງປາໜ້ອຍໜຶ່ງພີ່ນ້ອງ ກະຫີນ ເອົາໄວ້ຢາຍຫີນໃສ່. ຫຼີກອອກເອງ ງາມແບບນີ້ ທຳມະຊາດ ມີຫີນ ແລ້ວຫາພວກມັນຕັ້ງໃສ່ ຕັ້ງໃສ່ ລຽນໃສ່ ງາມ. ງາມບໍ່? ໂອເຄບໍ່? ງາມ ໂອເຄ. ພໍຍາມເຊົ້າກໍມານັ່ງພີ່ນ້ອງ ຈະທຳຄວາມສະອາດ ແລ້ວຈະໃຫ້ບ່າວເຕ້ອັນນະ ເປີດນ້ຳມາພີ່ນ້ອງເອີຍ ໂອນຊິລ້າງເລີຍເດີພີ່ນ້ອງເດີ ຊິຖູ ດຽວອັນ ດ້ານໃນລ້າງຕ່າງຫາກ ດ້ານນອກກໍລ້າງຕ່າງຫາກ. ແມ່ນ ລ້າງໄປເທື່ອລະຂັ້ນ ອ້າວ ລ້າງໄປເທື່ອລະຂັ້ນເນາະພີ່ນ້ອງເນາະ. ໂອນກໍຊິໄປຊື້ໄມ້ກວາດວ່າພີ່ນ້ອງເອີຍ ເພາະວ່າມີ FC ເມັ້ນມາວ່ານ້ອງໂອນ ໄມ້ກວາດສາວໂອນສູ້ຂະໜາດວ່າຊັ້ນເດ້ ເພິ່ນວ່າ ຊື້ໄມ້ກວາດໃໝ່ເນາະພີ່ນ້ອງເນາະ. ດ້ານໃໝ່ເກັບໃໝ່ບໍ? ດ້ານໃນຂ້ອຍກໍຊິທຳຄວາມສະອາດໃຫ້ບ່າວເຕ້ເພິ່ນປັດກ່ອນພີ່ນ້ອງ ປັດແລ້ວກໍຊິທຳຄວາມສະອາດເນາະພີ່ນ້ອງ ເພາະວ່າເພິ່ນທາສີອອກແລ້ວໝົດແລ້ວເດີພີ່ນ້ອງເດີ. ອັນນີ້ແລ້ວໝົດແລ້ວພີ່ນ້ອງ ແລ້ວໝົດແລ້ວພີ່ນ້ອງ. ທຳການອະນາໄມເດີພີ່ນ້ອງເອີຍ ລ້າງເລີຍບາດນີ້. ຮະ? ນີ້ສອງແມ່ລູກນີ້. ອ້າວ ອ້າວ ຊ່າງມັນໄດ ເອີນ ເທີນ ເອີນ ໂອ້ ພີ່ນ້ອງ ຮັດຕົ້ນກ້າພວກ ອາຊ່າງມັນໄດ ອາຊ່າງໄດເວີຍ ເອົາຂຶ້ນໜ້ອຍໆ ອັນນີ້ເວີຍ. ທຳຄວາມສະອາດເດີພີ່ນ້ອງເດີ ບາດນີ້ເດີ ບາດນີ້ແລ້ວ ແລ້ວປັດແລ້ວກໍຊິເກັບສີເບິ່ງ. ປ້າ ບ່າວເຕ້ເຮັດສີຂວ້ຳບໍ່ນີ້ເຮີ້ຍ. ອາຊ່າງເດີເຮີ້ຍ ອາກັນໜ້ອຍໆ ວ່າເຮີ້ຍ ອາຊ່າງເດີເຮີ້ຍ ອາກັນໜ້ອຍໆ ວ່າເຮີ້ຍ. ພີ່ນ້ອງ ອາຊ່າງເດີເຮີ້ຍ. ນີ້ບ່າວເຕ້ເພິ່ນກໍເຮັດນີ້ພີ່ນ້ອງ ອ່າງປາເພິ່ນກະໂອເຄແລ້ວພີ່ນ້ອງເອີຍ. ອັນນີ້ຫັ້ນໄມ້ເດີພີ່ນ້ອງເດີ ໄມ້ນີ້ຫັ້ນບ່າວເຕ້ເພິ່ນເອົາມາແຕ່ທາດໂພນພຸ້ນໃດ໋ພີ່ນ້ອງເອີຍ. ມັນເປັນໄມ້ແຕ່ມັນກາຍເປັນຫີນ ໄມ້ກາຍເປັນຫີນພີ່ນ້ອງເອີຍ. ໄມ້ກາຍເປັນຫີນເດີພີ່ນ້ອງເດີ ໂຕນີ້ເດີ. ເອົາມາແຕ່ທາດໂພນພີ່ນ້ອງເອີຍ ໄປຂຸດເອົາຢູ່ຄັນນາ ໄດ້ລະອັນ ໄດ້ຫຼາຍຄົນຢູ່ພີ່ນ້ອງ ປັນກັນ ແຕ່ວ່າເຫງົາມັນເອົາບໍ່ໄດ້. ນີ້ ນີ້ ໄມ້ກາຍເປັນຫີນນີ້ ໄປຂຸດເອົາຢູ່ຄັນນາພຸ້ນໃດ໋ ຄັນນາຢູ່ພຸ້ນ ບ້ານພໍ່ໄອ້ອຸ້ຍພຸ້ນ ທາດໂພນພຸ້ນ. ເອົາ ລາໄປກ່ອນພີ່ນ້ອງ ຄລິບນີ້ກໍໄດ້ ຝາກກົດໄລ ກົດແຊ ກົດຕິດຕາມແດ່ເດີຈ້າ. ດຽວໄປພໍ້ຄລິບໂອນມະຫາໄຊຕໍ່ພີ່ນ້ອງ ຊິທຳຄວາມສະອາດອະນາໄມລະບຽງພີ່ນ້ອງ. ສະບາຍດີພີ່ນ້ອງ.